ບາຍດີ ແລະກໍສະຫວັດດີໝົດສູ່ຜູ້ສູ່ຄົນ. ໄປເຮືອນສາວເນາະ ເຮືອນກໍຄືນີ້ທຸກຄົນເອີຍ ງານດອງກໍດີ. ນີ້ມາຮອດງານຮຽບຮ້ອຍແລ້ວທຸກຄົນເອີຍ ເຮືອນບິນພອນກໍຍັງມາບໍ່ໄກປານໃດເນາະ. ຄົນຍັງບໍ່ທັນມາຫຼາຍທຸກຄົນເອີຍ ແຂກເພິ່ນມາຮ່ວມງານຍັງບໍ່ທັນມາຫຼາຍເນາະ ກໍທະຍອຍມາເດ້. ໄປເບິ່ງເຈົ້າສາວກັນເລີຍ ເພິ່ນພ້ອມແລ້ວບໍ່ເນາະ? ຜູ້ເຖົ້າຫຼາຍຄົນເພິ່ນມາຫຼາຍແລ້ວ ເຈົ້າບ່າວກັນແລ້ວທຸກຄົນເອີຍ. ບຸກຫ້ອງເຈົ້າສາວທຸກຄົນບັດນີ້ ເຈົ້າສາວຮະ ງາມໄດ໋ເພິ່ນນີ້ ຈົນບໍ່ຢາກຈື່ໄດ້. ພາກັນຂຶ້ນຜູກແຂນເຈົ້າສາວເຈົ້າບ່າວເນາະ. ຈົ້າສາວຖ້າຢູ່ພີ້ ເຈົ້າບ່າວກຳລັງມາບັດນີ້. ລ້າງຕີນເຂີຍເນາະນີ້ເນາະ. ຮະ ແມ່? ຊີນ ມາຄິດມັນບໍ່ເຊື່ອ ມັນກໍບໍ່ມີເຊື່ອ. ເອົາກອງໄຟຊະໂດຍ ເອົາມາຄິດເອົາເດີ. ໂອ້ ໄດ້ພຽງເອົາມາຝາກຊີນ ໝູປ່າບໍ່? ເຮືອນໄມ້ຕະເກົ້າຈະກະຖືບເປິງໆແຫຼະເນາະ. ແມ່ເຄີຍເຮັດພີກະແລ້ວຮຽບຮ້ອຍແລ້ວ ຍັງແຕ່ເຫຼືອແຕ່ສົມມາເນາະທຸກຄົນ. ອັນນີ້ຊິເຮັດພາເຂົ້າຮັບເຂີຍນະທຸກຄົນ. ຊິພາກັນຫາເຂົ້າເນາະ ກິນເຂົ້າແລ້ວຈັ່ງສົມມາ. ຄົນລາບເຮັດແກງ ຕັກແກງ ທຸກຄົນເອີຍ ຊ່ອຍກັນນະ ສາມັກຄີ. ເຂົ້າແລ້ວແຫຼະກັນເນາະ ເຈົ້າສາວເຈົ້າບ່າວມາສົມມາບັດນີ້ ເຈົ້າສາວເຈົ້າບ່າວ. ສົມມາພໍ່ລາມ. ຊິເລີຍແມ່ລາມນະ ມາຫາເອົາເດີ. ເອົາ ແມ່ລາມນະ ເຮົາມາແມ່. ແມ່ລາມມາເອົາເດີ ເພີ່ມເດີ. ເລີ່ມແລ້ວ ແລ້ວມີແຕ່ຫຼິ້ນກິນນະທຸກຄົນເນາະ ບັດນີ້ ໄດ້ດອງຕາດອງກໍພາກັນເມືອແລ້ວ ຂຶ້ນສະເລັງເຕັມເລີຍ. ລອຍຢູ່ເນາະ ຄົນຂັບມາເນາະ. ມີມາແຕງໂມເພິ່ນມາຂາຍພ້ອມ. ໄດ້ໄປແລ້ວນະ. ເກົ້າ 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 ເອົາເຂົ້າສູ່ພິທີ. ມາແລ້ວ ຍັງເຈົ້າສາວເພິ່ນເນາະ. ໂອ້ຍ ມາແລ້ວ ເຈົ້າສາວກໍມາແລ້ວເນາະ. ເອົາ ສະນັ້ນຖືໂອກາດຮຽນເຊີນທັງທ່ານເຈົ້າພາບທັງສອງຝ່າຍເນາະ ຝ່າຍຍິງ ແລະກໍຝ່າຍຊາຍ ກ້າວເຂົ້າສູ່ພິທີ. ທ່ານ ນຣ ສັງຄຳ ເດີນຈາກມາຈາກໂຮງໝໍກຸ່ມ ຫຼືວ່າໂຮງໝໍເຊໂນ ທ່ານຖືໂອກາດເຊີນເດີ ທ່ານ ນຣ ຄວາມມ່ວນຄວາມຊື່ນ ຫຼືວ່າອາຫານການກິນເນາະ ລາບອັນແຊບ ແກງອັນນົວ ມອບໃຫ້ບັນດາພໍ່ບັນດາຜູ້ຂ້າກະ ຂໍອະນຸຍາດບັດຄຳນຳບັນດາທ່ານ ພີ່ປ້າວົງດົນຕີເພິ່ນເນາະ ເສກບໍ່ຖືກ ຫຼືວ່າສຽງບໍ່ມ່ວນ ເພິ່ນວ່າ ເຈົ້າສາວກັບເຈົ້າບ່າວເປີດງານ ແລ້ວກະເຊີນບັນດາ ເຈົ້າ ເອົາ ທັງທ່ານເຈົ້າພາບເພິ່ນກໍມາກ່າວຂອບຄຸນພະຜູ້ໃຫຍ່ ນຳບັນດາແຂກບັນດາທ່ານ ທີ່ວ່າໃນການຄຳນຳຄຳຕ້ອນ ບັນດາແຂກ ເຈົ້າບ່າວເຈົ້າສາວ ເພື່ອເປັນສິລິມົງຄົນພີ່ນ້ອງ. ຂໍແດ່ເຈົ້າບ່າວ ຫອມແກ້ມເຈົ້າສາວແດ່ຈັກບາດ ໜຶ່ງ ສອງ ທຸກຄົນເລີຍ ສາມ ເອົາ ຂໍສຽງໂສດໆ ຕົງໆ ກັບເຈົ້ານະພີ່ນ້ອງ. ເອົາ ບາດນີ້ເນາະ ຂໍເຈົ້າສາວຫອມແກ້ມເຈົ້າບ່າວແດ່ຈັກບາດ. ເຈົ້າ ເອົາ ຂໍຂອບໃຈຫຼາຍໆ ນຳທ່ານເຈົ້າພາບເນາະ ທີ່ທ່ານຖືໂອກາດໄດ້ເຊີນ ສົດໆ ມ່ວນໆ ບຸນທະວີ. ສະຫຼຸບເປີດສາກຮອບສົມລົດສົມພັກປະຖົມມະເລີກເຈົ້າບ່າວເຈົ້າສາວນະ. ເມື່ອທ່ານທັງສອງ